ເອົານ້ອງ ເອົານ້ອງ ແນ່ ຟັງເອົານີ້ ຂ້ອຍຊິໃຫ້ ຮີດເຂົາແນວນັ້ນເນາະ ພາໄປໂລດ. ເຮົາບໍ່ເອົາເດ້ເນາະ ເອົາເອື້ອຍຊິເອົານ້ອງເນາະ. ເອົາບໍ່ໄດ້ໃດ ແຕ່ໄປບາຍຊື່ຫຍັງ ກິນຄວາຍເຈົ້າໂລດໃດ. ໂອ້ຍ ໂຫງວແລ້ວເຈົ້າບ້ານເຮົານະ. ນັ້ນແຫຼະ ຈັ່ງວ່ານັ້ນ ຄັນໄປບາຍນ້ອງສາວ ກໍຕາມດອກ ມຶງເອີຍ. ມື້ຮື ມື້ອື່ນນີ້ບໍ່ໄປ ມື້ອື່ນນີ້ ມື້ຮືນະ ພາຂ້ອຍເປີດລົດໄປພົບກັນຢູ່ພຸ້ນ. ຕູ້ຈານຄືຊິໄປໄວ ແທ້ ຕູ້ຈານ ຮູ້ຈັກ ໃຈເຢັນໆກ່ອນໄດ໋ຕູ້ຈານ. ຂ້ອຍບໍ່ຢາກໃຫ້ຄວາມດົນທີ ໃຫ້ເວົ້າເພິ່ນກ່ອນ. ມັນອັນນັ້ນເດ້ຕູ້ຈານເອີຍ ເວົ້າເພິ່ນກ່ອນ. ໄກ່ເກ່ຍກັນກັບແມ່ປ້າແມ່ຫຍັງຄັກແນ່ກ່ອນ ລະຍັງຊິແນ່. ໂອ້ຍ ເລື່ອງແມ່ປ້ານີ້ມັນແລ້ວແຫຼະ ຄືພວກເຈົ້າຢ່າງນີ້ນະ ຢ່າໄປເວົ້າລາມ ໃຈເຢັນໆເດີ. ລາວບໍ່ຖ້າຜູ້ນີ້ລົງໄປເນາະ ລາວບໍ່ຖ້າລົງໄປເວົ້າກັນ. ແມ່ນ ຂ້ອຍບໍ່ໄປ ໄກ່ເກ່ຍກັນຮຽບຮ້ອຍຈັ່ງໄປເອົາ. ບໍ່ໄປແລ້ວ ລາວກໍເວົ້າໃໝ່ແລ້ວ ລາວເວົ້າວ່າບໍ່ໄປບໍ່ມາແລ້ວກໍຢ່າ ຕ່າງຄົນລະຕ່າງໄປ ຕ່າງຄົນລະຕ່າງເຮັດລະຢ່າ ລາວຢາກໄດ້ແມ່ນລາວກໍເອົາ ລາວເວົ້າມາແລ້ວເດ້. ແຕ່ກ່ອນນັ້ນລາວເວົ້າກັບຂ້ອຍຜູ້ດຽວ ບາດນີ້ໝູ່ເຈົ້າກໍຢ່າງນີ້ນຳຂ້ອຍ ມັນກໍອອກເບິດ ຮອດໃສຮອດໃສກໍຢ່າງນີ້ເບິດ. ຖ້າບໍ່ຄັກນີ້ກໍເປີດຂອງເຈົ້ານີ້ຟັງໂລດກໍໄດ້ ຂອງເຈົ້າກໍໄດ້ ອັນນີ້ກັບນີ້ ຊິມີບັນຫາຫຍັງ? ຂອງລາວເວົ້າມາແຫຼະ ວ່າຊິປີ້ນຫຍັງໄດ້? ຂ້ອຍບໍ່ໃຫ້ປີ້ນນະ ຄັນວ່າບໍ່ມັກບໍ່ເອົາແລ້ວກໍບໍ່ເອົາ. ຄັນລາວວ່າເວົ້າມານີ້ ລາວກໍໂທມາໂລດ ໝູ່ເຈົ້າເມືອນີ້ ລາວຢາກເວົ້າຄວາມຫຍັງກໍມາ ເວົ້າໂລດ ຂ້ອຍບໍ່ວ່າດອກແນວນັ້ນນີ້. ຄັນຊິມີວ່າແນວເວົ້າກັບຂ້ອຍໄປແນວອື່ນ ຂ້ອຍບໍ່ຮັບໄດ໋ ແມ່ນບໍ່? ຊິເອົາໂທດເອົານີ້ນັ້ນ ເວົ້າກັນ ນ້ອງຮອງມຸງເຈື່ອໆ ແລ້ວຈັກໜ້ອຍເພິ່ນວ່າແນວນັ້ນໄດ໋ ແນວນີ້ບໍ່ ຂ້ອຍບໍ່ຮັບ. ຫຼືວ່າລາມໄປແນວອື່ນກໍບໍ່ ຂ້ອຍບໍ່ເອົາໂລດ. ຫຼືເວົ້າຫຍັງກໍເວົ້າໂລດ ຊິເອົາໂທດກັບຂ້ອຍ ຂ້ອຍບໍ່ຮັບໂລດ. ເຈົ້າມີຄວາມເວົ້າຫຍັງແລ້ວກໍມາເວົ້ານຳຂ້ອຍ ໃຫ້ຂ້ອຍລົງໄປ ຂ້ອຍບໍ່ໄປ ຂ້ອຍບໍ່ໄປເວົ້າ ເອົາເມຍນັ້ນມາຮອດແລ້ວ ມາເວົ້າຂ້ອຍຢູ່ພີ້ແລ້ວ ຂ້ອຍຊິເມືອ. ຂ້ອຍກໍມາເຫັນແລ້ວເມຍຂ້ອຍປີ້ນປັບປັບປັບ ໄປຮອດແລ້ວມັນກໍເວົ້າແນວໃໝ່ແລ້ວ ປີ້ນໄວເນາະ. ແລ້ວເຈົ້າມາເຊຍໃຫ້ຂ້ອຍຊັດ ທີ່ວ່າແນວຄາດຄ້າງຈັ່ງຊັ້ນຊີ້ນະ. ໂອ້ຍ ຜີບ້າ ຍັງເສຍເງິນຕັ້ງຫຼາຍລ້ານເທົ່າໃດເພື່ອຊິຮອດລາວ. ບໍ່ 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 ເອົາມ້ຽນຊື້ໄກ່ກິນດີກວ່າ. ເອົາແລ້ວ ອັນນີ້ແມ່ ຊື້ໄດ້ໄກ່ຫຼາຍຢູ່ຕຸຈານ. ເອົາແລ້ວ ຂ້ອຍໄປຊຸດນັ້ນນັ້ນ ໝໍນັ້ນນັ້ນ ໝໍພະລານບໍ່ໄດ້ພາຂ້ອຍຂຶ້ນໄປທາງແຖວອັນເມືອງນອງ ແຖວເມືອງນອງນີ້ ຜູ້ສາວນັ້ນ. ຮອດເມືອງສົດ ອັນນີ້ຮອດເຊໂປນນີ້ກໍພໍແຮງແລ້ວນະ ຜູ້ສາວ. ຂ້ອຍໄປຮອດເຊໂປນມື້ນັ້ນ. ຍ້ອນພຽງຂ້ອຍນອນຢູ່ໃນເຮືອນເຖົ້ານັ້ນ ໄປເຊໂປນນີ້ກໍມີ. ອັນ ບໍ່ແມ່ນຂ້ອຍໄປຫຼິ້ນສາວ ຜູ້ສາວມາຫຼິ້ນນຳຂ້ອຍ. ຫາກມາກໍໄດ້ ອາຍຸ 60 50 ນັ້ນແຫຼະເນາະ ນັ່ງຢູ່ໃນໃຕ້ຕີນນີ້ນັ້ນ ລຸກມາເບິ່ງ ໂອ້ ຂອງຄົນທາງນັ້ນມັນບໍ່ມີເພດມີຊົງເດ້ເນາະ ມັນບໍ່ຄືເຮົາໃດ. ເຖົ້າກໍມີ ທາງເຮົານີ້ 50 60 ກໍຍັງມີສີຢູ່ ນັ້ນນະ ຫ່ຽວມາຢູ່ມາຍາວ. ຜົມກໍບໍ່ໄດ້ຍ້ອມ ບໍ່ໄດ້ຫຍັງ. ເອົາ ກໍຄັນອາບນ້ຳຍັງບໍ່ມີສະບູ ໄປວ່າງ່າຍ. ບໍ່ແລ້ວ ຂ້າງໃນ ອັນເຈົ້າມາ ເອົ້າ ຢູ່ແຖວເລີຍເຂົ້າໄປເລິກໆ ຈະວ່າຊຸດອັນນະຮະ. ເຈົ້າໄປເອົາເມຍບໍ່ວ່າ ອາບນ້ຳບໍ່ໃຊ້ ເອົາເມຍໃສ ຂ້ອຍວ່າ. ບໍ່ ເຈົ້າວ່າເຈົ້າໄປເອົາເມຍ ເອົາແລ້ວ ສ່ຳກັນແລ້ວກັບຄົນທີ່ເຮົາເຂົ້າໄປປ່າ ອັນນັ້ນນອນ. ພໍ່ໃຫຍ່ຊິບໍ່ຕື່ນບໍ່ຈ້ະພໍ່ໃຫຍ່? ດອກເງົາ ດອກເລົາຕົກໃສ່ຕາເວັນພຸ້ນກໍຍັງຢູ່ນະ ເວົ້າອັນນັ້ນພຽງ ຂ້ອຍຈັ່ງວ່າ ໂອ້ ມາຫາກໍແມ່ນ ຂ້ອຍວ່າບໍ່ແມ່ນອັນນັ້ນເດີ ລາງເທື່ອມີຜູ້ມັກຫາມານທານໃຫ້ກໍເອົາ. ຂ້ອຍກໍບໍ່ມີຜົວ ກໍມີຜູ້ເອົາ ຂ້ອຍກໍຊິເອົາຢູ່. ເຈົ້າກໍເວົ້າຫຍອກເຂົາເລີຍເນາະ. ເຈົ້າຊິເມືອນຳຂ້ອຍໄດ້ບໍ່? ກໍເມືອແລ້ວ ເວົ້າຖືກຕ້ອງກັນ. ຊິຍາກຫຍັງ ຂ້ອຍກໍດີ ຂ້ອຍກໍຢາກໄດ້ຜົວ. ພໍ່ໃຫຍ່ຊິເອົາບໍ່ນະຮະ? ບໍ່ແລ້ວ ໃຜຊິໄປເອົາໄດ້ ລາວຍັງຕິດຫົວຢູ່ນະ. ຜົມຫງອກເບິດຫົວແລ້ວ ດຽວເບິ່ງໜ້າຫ່ຽວປານໜ້າພີ່ສັງ. ໂອ້ຍ ເວົ້າຫຍອກເຂົາລະຢ່າ. ພໍເຊົ້າໆກໍເມືອຂ້າໄກ່ ຊື້ໄກ່ມາຕົ້ມກິນຫັ້ນລະ ເຂົາກໍກິນຕົ້ມໄກ່. ມື້ເຊົ້າມາອີກໄດ໋ ມື້ໃດເຈົ້າຊິເມືອແລະ ມື້ໃດຊິໄປຂໍໄດ້ບາດນີ້. ພຸ້ນແຫຼະ ຂ້ອຍກໍເມືອຖາມເອື້ອຍຖາມນ້ອງກ່ອນ ດຽວນີ້ຂ້ອຍກໍມາກໍບໍ່ທັນໄດ້ບອກເຂົາ ມື້ໃດຂ້ອຍຊິມາຂໍມາເອົາເຈົ້າ ຂ້ອຍກໍຊິເອົາເອື້ອຍເອົານ້ອງມາ ມັນຈັ່ງເອົາເປັນ. ລະວ່າຜູ້ດຽວຂ້ອຍຊິເອົາໄດ້ບໍ່? ລາງເທື່ອຂ້ອຍມາຕົວະເຈົ້າເດ້. ເມືອຮອດເຮືອນຂ້ອຍ ເມຍເຕັມຢູ່ເຮືອນນັ້ນ ເຈົ້າຊິເຮັດໃດວະ? ແທ້ຂ້ອຍກໍບໍ່ມີດອກ ຂ້ອຍເອົາໂຕນີ້ມາທັບຖົມເດ້. ບໍ່ມັກເນາະ ມັນບໍ່ມັກເຂົາແລ້ວນັ້ນ. ໄປເຮືອນນັ້ນນະ ຂ້ອຍຊິເອົາໄດ້ ອີນັ້ນນັ້ນ ອາຍຸ 20 ປາຍ ແລ້ວບໍ່ທັນເອົາຜົວຈັກເທື່ອ ຄົນຜູ້ໄທດອກ. ຕົກລົງບັດ ຕົກລົງເວົ້າກັນນີ້ ລາວກໍນັ່ງຄືບ່າວແຫຼ້ນີ້ ແລ້ວກໍອ້າຍນ້ອງລາວກໍເຕັມເຮືອນໄດ໋ ຮອດແນວໂຮມ. ຮອດໃສມາເວົ້ານະ ມື້ອື່ນນີ້ ມື້ເຊົ້ານີ້ຊິຂໍ ແລ້ວເວົ້າກັນຫັ້ນຫຼາຍປານໃດ ໝູ່ເຈົ້າຊິເອົາ ຊິເວົ້າເລື່ອງຄ່າດອງນີ້. ຄຳບາດໜຶ່ງ ແລ້ວກໍງົວສອງໂຕ ເງິນ 30 ລ້ານ ແບ່ງເຄິ່ງກັນເບິດ. 30 ລ້ານນະກໍແບ່ງ 15 ລ້ານ ຄຳບາດໜຶ່ງນະກໍ 2 ສະລຶງ ງົວສອງໂຕນະກໍໂຕໜຶ່ງ. ຕົກລົງ ຂ້ອຍວ່າ ຂ້ອຍຂໍແລ້ວ ຕົກລົງແລ້ວ ຂ້ອຍຈ່າຍເງິນໃຫ້ ຫຍັງໃຫ້ ຂ້ອຍເອົາເມືອໂລດໃດ໋ ຮອດມື້ງາມຍາມດີ ຈັ່ງມາຂຶ້ນມາກິນດອງ. ຄ່າງົວຫຼາຍປານໃດເທົ່ານັ້ນຂ້ອຍໃຫ້ ຄ່າຄຳ ຄຳຂ້ອຍກໍມີຢູ່ໃນຖົງນີ້. ອັນຄ່າຫຍັງ ຄ່າດອງເທົ່ານັ້ນ ຂ້ອຍຈ່າຍໃຫ້ແລ້ວ ຂ້ອຍເອົາເມືອເລີຍມື້ອື່ນນີ້ ແມ່ຍິງ. ໄດ້ ໄດ້ ມື້ອື່ນນະ ຂໍມື້ເຊົ້າມາ ວ່າຊີ້ນະ. ເຂົາກໍລົງໄປເວົ້າກັນ ເອື້ອຍເຂົາ ບັດນີ້ ພໍ່ເຂົາຢູ່ຕະຫຼາດ ຂ້ອຍກໍນອນສອງເຮືອນຂອງມື້ນັ້ນ ຝົນຕົກລິນເດືອນ 10. ໂອ້ ຈັກໜ້ອຍພໍ່ຂຶ້ນມາແລ້ວ ໂອ້ ລຸກກ່ອນນະລູກ ລຸກ ແນວໃດ ຂ້ອຍວ່າ ລຸກຂຶ້ນມາແລ້ວ ເມຍເຈົ້ານະເວົ້າແນວໃໝ່ແລ້ວໃດ໋ ວ່າຊັ້ນນີ້ ເວົ້າແນວໃດ ລາວໃຫ້ເຊັງເບິດ ເງິນ 30 ລ້ານກໍຖອກເບິດ ຄຳບາດໜຶ່ງກໍຖອກເບິດ ງົວສອງໂຕກໍເບິດ. ເອົາເມືອແລ້ວກໍຖືກວ່າຜິດຂ້ອງຕ້ອງຖຽງ ເລວກັນບໍ່ຄັກບໍ່ແນ່ ມາໂລດ ບໍ່ໄດ້ຕ້ອງເອົາຫຍັງ. ຄັນເຈົ້າຊິເວົ້າມ້ຽນວ່າເມຍໜີຈາກເສຍເທົ່ານັ້ນ ເຈົ້າປະເມຍເສຍເທົ່ານັ້ນກໍວ່າ ບໍ່ ຂ້ອຍເອົາບໍ່ໄດ້ ຊ່ຳນັ້ນແຫຼະຂ້ອຍຢ່າ ຂ້ອຍບໍ່ເສຍບໍ່ໄດ້. ງົວສອງໂຕໃຫ້ ເອົາໄປໃຫ້ເບິດ ຄຳບາດໜຶ່ງເອົາໄປໃຫ້ເບິດ. ເອົາເງິນ 30 ລ້ານໃຫ້ເບິດ ເນາະ. ບໍ່ໄດ້ຂາດບໍ່ໄດ້ຫຍັງມ້ຽນ. ໂຢ ຂ້ອຍບໍ່ເອົາ ກໍແບບບ້ານພັກນີ້ແຫຼະນີ້ ໄປຫາໝໍໄຊນີ້ ກໍແນວດຽວກັນກັບນີ້ແຫຼະ. ອັນນັ້ນ ອັນນີ້ແຮງແຕ່ລະເຊັງເບິດແລ້ວແຫຼະ ຄຳບາດໜຶ່ງກໍແມ່ນ ອັນຄຳ 2 ສະລຶງກໍແມ່ເຖົ້າໃສ່ຖົງແຫຼະ. ເງິນ 30 ລ້ານກໍໃສ່ຖົງ ອັນ 15 ລ້ານກໍໃສ່ຖົງແຫຼະ. ໂອ້ ແບ້ກໍຊື້ມາກິນແລ້ວ ແບ້ນະກໍດີ ລ້ານໜຶ່ງ ຊື້ແບ້ ເນາະ. ໃນເຮືອນນັ້ນ ກິນ ຜູ້ສາວນັ້ນ ບັດເສຍຄ່າແນວໂຮມ ເສຍຄ່າພໍ່ບ້ານນະ 3 ລ້ານ 3 ແສນ 20 ພັນ ກໍເສຍແຫຼະ. ບາດນີ້ຈັ່ງວ່າເລີກກັນແລ້ວ ເຂົາກໍບໍ່ສົ່ງອີກເງິນນັ້ນ ຄ່າພໍ່ບ້ານ ຄ່າອັນນັ້ນນະ ສ່ຳກັນກັບເອົາເງິນໄປໃຫ້ພໍ່ບ້ານຊື້ແບ້ໃຫ້ເຂົາກິນ. ຂ້ອຍກໍລົງມາໄລ່ສະເລ່ຍເສຍຄ່າເສຍຂ້ອຍນັ້ນ ສະເພາະສາວຜູ້ນັ້ນເບິດ 5 ລ້ານ 8 ແສນ. ໂອ້ໂຕ ມັນຄ່ອຍມາໄລ່ອັນສິ້ນເປືອງໄປມານັ້ນ ທິດອອງ ມັນຖາມທິດອອງໂລດກໍໄດ້ ບໍ່ແມ່ນຂ້ອຍຊິເວົ້າອັນນັ້ນດອກ ທິດອອງແມ່ນບໍ່ ແລ້ວກໍບັກໄຊກັບສ່ຽວມັນແມ່ນບໍ່ ສີ່ຄົນແມ່ນບໍ່. ຄ່ານັ້ນຄ່ານີ້ນັ້ນມາໄລ່ເບິດ ກໍພໍດີໄລ່ພໍດີເບິດ 8 ລ້ານ. ອໍ ໂຕ 8 ລ້ານ. 8 ລ້ານກີບ ເມຍກໍບໍ່ໄດ້ຊ້ຳເນາະ ເມຍກໍບໍ່ໄດ້. ໂອ້ຍ ຕາຍໆ. ຈັ່ງຊັ້ນນະ ຂ້ອຍຈັ່ງວ່າ ໂອ້ຍ ແມ່ນຊາດຂ້ອຍໄປ ທີ່ໄປລ້າໆນະ ຢ່າໄປລ້າກໍໄປຊະ ມັນຂາດເສຍ. ຜູ້ເມຍຜູ້ທີເທົ່າໃດຫະ ພໍ່ໃຫຍ່ຜູ້ນະ? ເອົາ ບໍ່ແມ່ນເມຍແລ້ວ ຂອງບໍ່ທັນເອົາ. ຄັນໄດ້ເປັນເມຍເນາະ. ຄັນວ່າ ຄັນເອົານະກໍເປັນຜູ້ທີ 14 ຄືແທນນັ້ນ ແມ່ຕູ້ໂຮມໝູ່ເຈົ້ານີ້ແຫຼະ. ຂ້ອຍຈັ່ງວ່າຢ່າຜູ້ນັ້ນລະຂຶ້ນເຊໂປນ ຂຶ້ນເຊໂປນບໍ່ໄດ້ແຫຼະ ຢູ່ອັນເຊກອງເນາະ ຜູ້ເຈົ້າໂທມາໃສ່ຂ້ອຍ ລົງມາໂລດ ລາວວ່າ ຂ້ອຍຢູ່ນຳປ້ານຳລຸງຜູ້ດຽວຂ້ອຍ. ພໍ່ແມ່ຂ້ອຍກໍຕາຍເບິດແລ້ວ ຄັນເຈົ້າມາແຕ່ງຂ້ອຍ 100 ລ້ານ 200 ລ້ານກໍບໍ່ໄດ້ເສຍດອກ. ເພາະເຈົ້າອອກວ່າເສຍ ຂ້ອຍນັບເງິນໃຫ້ຂ້ອຍ ຂ້ອຍກໍໃຊ້ຖົງນີ້ເມືອຢູ່ນຳເຈົ້າຜູ້ຄືເກົ່າ. ບັດຕູ້ໂຮມນີ້ກໍໂທມາ ເຈົ້າມາແວ່ໂລດ ມາເບິ່ງຊະກ່ອນ ຄັນເບິ່ງຊື່ໆນີ້ຂ້ອຍບໍ່ໄປໃດ. ຄັນວ່າຕົກລົງຊິເອົາແຫຼະ ຂ້ອຍຈັ່ງຊິໄປ. ຕົກລົງເອົາ ຂ້ອຍລົງໄປແລ້ວ ເວົ້າແນວໃໝ່ເດ້ ເຫັນບໍ່ຫັ້ນ. ຂ້ອຍຄິດອີ່ດູລາວ ລາວມາຜູ້ດຽວ ຂ້ອຍບໍ່ຈັກປ່ອຍລາວເມືອຜູ້ດຽວໄດ໋. ຢູ່ໃນໂຮມນີ້ເວົ້ານີ້ ຂ້ອຍຈັ່ງ ໂອ້ຍ ຈະແມ່ນຊາດລີ້ນຢູ່ໃນປາກ ປີ້ນໄດ້ປີ້ນໄປປີ້ນມາ. ມາຢູ່ນຳຂ້ອຍນີ້ກໍຮອດເດືອນ 3 ເນາະ ຂ້ອຍລົງໄປບາດນີ້ ລົງໄປຂ້ອຍກໍບໍ່ມີເງິນ ມີເງິນຢູ່ ອັນເງິນກີບນີ້ 10 ລ້ານ ເງິນບາດນີ້ 10,000 ຢູ່ໃນຖົງຂ້ອຍນີ້. ລົງໄປແລ້ວບາດນີ້ລະ ລາວວ່າ ດຽວນີ້ຫັ້ນ ຂ້ອຍວ່າຂ້ອຍບໍ່ມີເງິນທອດເຈົ້າ ຂ້ອຍຂໍທອດ 10,000 ຊະກ່ອນນີ້ນະ. ເຂົາໄປຊື້ປາຕະຫຼາດ 3 ແສນ ມາແລ້ວກໍມາກິນນັ້ນແຫຼະ ກໍເຖົ້າແກ່ແນວໂຮມກໍລົງບັນຖອກບັນທຶກກັນ. ຂ້ອຍບໍ່ມີເງິນ ມາຮອດພີ້ແລ້ວຂ້ອຍເວົ້າກັນກັບເມຍນີ້ ດຽວນີ້ຂ້ອຍບໍ່ມີເງິນ ເຮັດແນວໃດ ຂ້ອຍຊິຂໍໃຫ້ເຈົ້າງົວໂຕໜຶ່ງ ຂ້າຕົວເອງເລີຍ ກັບຊິເຊັນນານີ້ໃຫ້ເຈົ້າສ່ວນໜຶ່ງ ຜູກແຂນໃຫ້ເຈົ້າ. ເຈົ້າຊິເອົາບໍ່ເອົາກໍເອົາ ບັດເວົ້າໄປເວົ້າມາ ຂ້ອຍບໍ່ເອົາຫຍັງດອກ ຄືວັນທີແລ້ວນີ້ ບໍ່ເອົາຫຍັງ ເມື່ອນີ້ ຄືໝູ່ເຈົ້າເວົ້ານີ້ແຫຼະເດ້ ເຂົາເບົາແພດນີ້ ເຂົາຈະຍິນຄືເຈົ້ານີ້ ບໍ່ເອົາຫຍັງ ຕ່າງຄົນລະຕ່າງໄປ ມາແລ້ວເນາະພໍ່ແພດ. ຊິເວົ້າແນວໃດຊັ້ນ ຈັ່ງຊີ້ດອກ ຂ້ອຍຈັ່ງວ່າ ໂອ້ຍ ຊາດຂ້ອຍຄານຳເມຍ ປີ້ນໜ້າປີ້ນຫຼັງຢູ່. ມື້ມາທຳອິດນັ້ນ ຄັນຂ້ອຍຊິເມືອ ຂ້ອຍຊິໄປໃສມາໃສ ຂ້ອຍຊິເວົ້າຕົກແຕກ ໃຫ້ມັນແລ້ວຊະກ່ອນ ຂ້ອຍຈັ່ງຊິເມືອ ຄັນເມືອກໍດີ. ບັດມາແລ້ວຄວາມໃດກໍເຂົ້າໄປຫາພໍ່ບ້ານເນາະ ສອງເທື່ອເຂົ້າໄປກໍບໍ່ພໍ້ ລາວໄປຫາກິນດອງຢູ່ບ່ອນອື່ນພຸ້ນ. ເດືອນນີ້ອອກໃໝ່ນະ ເທື່ອໄປອີກນຳຫຼັງນີ້ລາວຢູ່ພຸ້ນ ເຊພຸ້ນ ແລ້ວກໍບໍ່ໄດ້ເວົ້າ. ບັດລາວເມືອຮອດແລ້ວ ລາວວ່າ ຂ້ອຍກໍພ້ອມພໍ່ບ້ານເວົ້າກັນເບິດແຫຼະ ຮອດເຖົ້າແກ່ແນວໂຮມ ພໍ່ບ້ານຈັນຈາ ລາວເວົ້ານັ້ນນະ ເວົ້າກັບຜູ້ໃດ? ຂ້ອຍໄປຖາມພໍ່ບ້ານນັ້ນ ບໍ່ໄດ້ເຫັນຮອດໜ້າເມຍເຈົ້າ. ນີ້ ລາວຫາກວ່າ ເວລາລາວເວົ້ານັ້ນ ຫາກຂ້ອຍກໍບໍ່ວ່າ ຄັນວ່າລາວຫຼົບເຫຼົ້າເຕົ້າມານະ ມາເວົ້າກັນຢູ່ພີ້ນັ້ນ ຂ້ອຍເອົາ ແລ້ວລາວກໍບໍ່ມາເວົ້າ ໃຫ້ຂ້ອຍລົງໄປເວົ້າພຸ້ນ ຈັກຊິໄປພຽງໄປ ແລ້ວລາວປີ້ນຄວາມເວົ້າແນວນັ້ນແນວນີ້ ໂຍ ສ່ຳກັນແລ້ວ ອັນກັບໃບຕອງຕົກຂ້າງສະຫຼາມ ປິວເພີງເພີງຢູ່ຫັ້ນແຫຼະ. ບໍ່ໄປຂ້ອຍນັ້ນ ຄັນວ່າລາວມານັ້ນນະ ໃຫ້ຂ້ອຍເຊັນໃຫ້ ງົວບໍ່ ນາບໍ່ ບັນທຶກກັນຢູ່ພີ້ນັ້ນ ໃຫ້ພໍ່ບ້ານອອກມາເຮັດ ຂ້ອຍຊິເຮັດໃຫ້ລາວ ເຊັນກັນໂລດ ຊ່ຳທ່ອງນັ້ນທ່ອງນັ້ນ ໄປຫັ້ນໄປຫັ້ນ ໃຫ້ພໍ່ບ້ານວ່າ ແຕ່ນີ້ໄປຫັ້ນຂອງເຈົ້າ ແຕ່ຫັ້ນມານີ້ລະຂອງລາວ. ຄັນຖ້າວ່າລາວປະຮ້າງຊ່າງນີ້ເຈົ້າເອົາ ຖ້າວ່າລາວເວົ້າພື້ນຮ້າຍ ສິ້ນລົມຫາຍໃຈເນາະ ບໍ່ເຫັນລາວແລ້ວ ລາວກໍຂາຍເອົານາໂຊນນີ້ນະ. ເຈົ້າຢາກຂາຍ ເຈົ້າຢາກຢູ່ນີ້ ລ້ຽງລູກລ້ຽງຫຼານຂ້ອຍຢູ່ນີ້ກໍແລ້ວແຕ່ ທ່ອງໜຶ່ງຂ້ອຍຊິໃຫ້ລູກຂ້ອຍແຫຼະ ເຂົາຊິເອົາລົດອອກມາໃຫ້ຂ້ອຍກັບເງິນແຫຼະ. ອີຄຳນະ ມັນບໍ່ໃຫ້ໃຫ້ໃຜ. ຕະກີ້ອີແກ້ວນີ້ ອີແກ້ວນັ້ນ ເດືອນ 5 ອອກມານີ້ ຊິເອົາມາໃຫ້ໂລດ ລົດນັ້ນ ອີແກ້ວນັ້ນ ກັບເງິນລ້ານນັ້ນນະ. ບັດນີ້ລູກນີ້ ຖ້າວ່າຜູ້ອື່ນເອົາ ອີແກ້ວບໍ່ເອົານັ້ນ ໃຜເອົານັ້ນ ໃຜເບົາແຫຼບໍ່ມານັ້ນນີ້ນະ ໄດ້ຍິນນຳຂ້ອຍນະ ຫຼືໃຜເວົ້າມື້ນັ້ນນະ ລືມແລ້ວກໍໄດ້. ເອົ້າ ເວົ້າອັນນີ້ຄຳໂທມາວ່າ ມັນບໍ່ໃຫ້ໃຜນັ້ນ ບັກແອເວົ້າວ່າ ຊິເອົາຫັ້ນເດ້. ມັນກໍເຫັນຄືກັນອອກນີ້ ເຂົາເຈົ້າຫັ້ນແຫຼະມາມື້ນັ້ນ. ແມ່ນບໍ່? ແມ່ນ. ແລະລູກຂ້ອຍນະບໍ່ໃຫ້ໃຫ້ໃຜ ມັນຊິເອົາ ຖ້າວ່າຜູ້ອື່ນເອົານັ້ນ ມັນຊິຕັດ ຄືບັກແອເວົ້າວ່າຊິເອົານັ້ນ ມັນຊິຕັດ ບໍ່ໃຫ້ເປັນພີ່ເປັນນ້ອງກັນນະ ມັນຊິເອົານານີ້ນະ ສີ່ຄົນນະ ເຂົາຊິອອກກັນນັ້ນ ລູກຂ້ອຍຜູ້ໜຶ່ງນີ້ ຫຼານໜຶ່ງ ລູກຂ້ອຍສອງນະ ຫຼານສອງ ຊິອອກລົດກັນແລ້ວ ຊິໃຫ້ລູກຫຼ້າຂ້ອຍນີ້ ໝໍນີ້ໃຫ້ຫາ ໃຫ້ໝໍນີ້ຫາເງິນສົ່ງເຂົາ ເຂົາບໍ່ໃຫ້ຄົນອື່ນນະ ເຂົາຊິ ຂອງໝໍນີ້ນັ້ນ ມື້ໃດມັນກໍຄອງແລ້ວເອົານາຂ້ອຍນີ້. ຖ້າບໍ່ເຫັນຂ້ອຍ ອັນໂຕອັນຜູ້ຢູ່ນຳຂ້ອຍນີ້ ກໍໃຜຊິໄດ້ ກໍບໍ່ແມ່ນບັກມາເອົາເຄິ່ງນີ້ໄປນັ້ນ. ຜູ້ອື່ນເອົາບໍ່ໄດ້ແລ້ວບັດນີ້ ໜ້າພໍ່ມັນ ມັນວ່າ. ເມື່ອເວລາກໍໃດກໍແມ່ນມັນນັ້ນເປັນຜູ້ເບິ່ງແຍງກັບຂ້ອຍນັ້ນ. ມັນກໍໄດ້ແຫຼະ ຄືເກົ່າຫັ້ນແຫຼະ. ໜຶ່ງມາກໍພູດກັນ ຂ້ອຍອັນແບ່ງໃຫ້ເມຍນະ ກໍຂ້ອຍເຊັນນີ້ກໍເມຍຊິເອົາໂຕນັ້ນນະ. ນີ້ນະ ຂ້ອຍກໍຊິແບ່ງໃຫ້ຢູ່ ເພາະວ່າເປັນຮີດເປັນຄອງເນາະ ບໍ່ແມ່ນວ່າຂ້າຊິໃຫ້ເຂົາມາຢູ່ນຳໂຕຊື່ໆນະ. ໃຫ້ມັນມີຮີດມີຄອງ ຜູກຂໍ້ຕໍ່ແຂນໃຫ້ເຂົາ. ເຈັບບໍ່ໃຫຍ່? ຮະ? ເຈັບບໍ່ ມີຄົນກິນ? ເອີ ຢ່າ ເກັບໄວ້ເນາະ. ເອີ ເກັບແມ່ນ ແນວນັ້ນນະ. ຂ້ອຍຈັ່ງວ່າ ແນວໃດກໍຕາມ ຂອບມຸກຂອບໃຈນຳຜູ້ເຮັດຜູ້ອັນນີ້ແຫຼະ ເຊັ່ນໃດ. ເພິ່ນຕຳບັກຫຸ່ງບໍ່ເພິ່ນນະ? ສີມືເພິ່ນບໍ່? ເພິ່ນແຫຼະຕຳບັກຫຸ່ງ. ໂອ້ ແຊບເດີ. ນີ້ນະ ຂ້ອຍຈັ່ງວ່າເວົ້າຫຍັງກໍຍັງບໍ່ແລ້ວບໍ່ລືມ ເວົ້າຄວາມເກົ່າເລົ່າຄືນຫຼັງບໍ່ແມ່ນ ເວົ້າລຳກໍແລ້ວລຳອີກ ເວົ້າແລ້ວເວົ້າອີກນີ້ ຂ້ອຍກໍບໍ່ແລ້ວບໍ່ທົ່ວ ຂ້ອຍກໍຄິດຮອດຢູ່ເມຍເນາະ. ເມຍບໍ່ຢູ່ບໍ່ເອົາຂ້ອຍ ຄືດຽວນີ້ແຫຼະໂທມາ ບໍ່ເອົາຫຍັງ. ຕ່າງຄົນລະຕ່າງໄປ ແລ້ວແຕ່ ຕ່າງຄົນລະຕ່າງໄປ ຕ່າງຄົນລະຕ່າງຢູ່ ແລ້ວກໍແລ້ວ. ຂ້ອຍນັ້ນ ຂ້ອຍເວົ້າຢູ່ແຕ່ມື້ນີ້ ມື້ອື່ນນີ້ ມື້ຮືນີ້ແມ່ນຂ້ອຍໄປໂລດ. ໂອ້ ບໍ່ມີກໍຂ້ອຍຫາຄົນຜູ້ໃດຜູ້ໜຶ່ງໄປນຳຂ້ອຍ ຂຶ້ນເມືອງເທບປູນເມືອງນອງພຸ້ນ. ຂ້ອຍເວົ້າຊື່ນີ້ໄດ໋ ຂ້ອຍຊິໄປໂລດ. ເວົ້າຫຼາຍຄວາມ ຂ້ອຍບໍ່ຢູ່ໄດ໋. ຂ້ອຍຊິໃຫ້ຫຼານນີ້ມາເບິ່ງໄກ່ເບິ່ງນາຂ້ອຍນີ້ ໃຫ້ແຫຼະ ເບິ່ງຄອບຄົວຂ້ອຍນະ. ຂ້ອຍບອກວ່າເທົ່ານັ້ນຄືນເດີ ເທົ່ານີ້ຄືນແລ້ວຂ້ອຍຈັກຊິມານີ້ນະ. ອາຈານ ລົງຕາລາງເປັນໃດ? ເອີ ລົງກໍລົງແຫຼະ ໄປ ແລ້ວທົ່ວແຫຼະ ໄປ ລົງຕາລາງພຸ້ນແຫຼະ. ໃດກໍດີ ຍາກດອກ. ແມ່ນ ລົງໄປນັ້ນຢູ່ຕາລາງເນາະ. ເອີ ມີຫຍັງກໍມັນກວ້າງເນາະ. ແມ່ນ ມັນກວ້າງ. ເອີ ມັນກວ້າງ ມັນລົງຢູ່ຕາລາງ ມັນກວ້າງ. ເອົາ ລົງຕາລາງພໍ່ແມ່ພີ່ນ້ອງເອີຍ ບາດນີ້. ເອີ ລົງ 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 ລົງ.